ສະບາຍດີພີ່ນ້ອງເດີ ມື້ນີ້ກໍພໍດີເລີກໂຮງຮຽນພີ່ນ້ອງເອີຍ ຊິໄດ້ໄປຊື້ເບີພີ່ນ້ອງເອີຍ. ເບີຢູ່ຣັດເຊຍຖືວ່າເບີເກົ່າຕັດເບິດລະພີ່ນ້ອງ ບໍ່ມີສັນຍານໃຊ້ເລີຍຕອນນີ້ນະ. ຖືວ່າເຮົາຈັ່ງຕ້ອງໄດ້ຊື້ເບີໃໝ່. ມື້ກ່ອນເຮົາກໍໄປຊື້ລະພໍດີໄດ້ພີ່ນ້ອງ ດຽວເຮົາຊິໄປຊື້ອີກ ເພາະວ່າໝູ່ຢູ່ໃນໂຮງຮຽນຍັງບໍ່ມີເບີໃຊ້ພີ່ນ້ອງ ບໍ່ມີສັນຍານອິນເຕີເນັດ ຕິດຕໍ່ທາງບ້ານບໍ່ໄດ້ພີ່ນ້ອງເອີຍ. ຈຳເປັນຜູ້ຢູ່ນອກຕ້ອງໄດ້ໄປຊື້ໃຫ້ພີ່ນ້ອງ. ມື້ນີ້ເຮົາກຳລັງຊິໄປພີ່ນ້ອງເອີຍ ພໍດີເລີກໂຮງຮຽນ ກໍຊິກຽມເຄື່ອງ ແລ້ວກໍຊິໄປ. ດຽວຍ່າງໄປພີ່ນ້ອງ ດຽວຊິຖ່າຍໃຫ້ເບິ່ງບັນຍາກາດໄປພ້ອມພີ່ນ້ອງເອີຍ. ແລ້ວກໍຕິດຕາມເບິ່ງເນາະ ຜູ້ໃດຊິ ເທື່ອທາງບ້ານຊິກຳລັງຊິມາເນາະພີ່ນ້ອງເນາະ ມາຮຽນມາຫຍັງ ກໍເບິ່ງຄລິບນີ້ໄວ້. ເຮົາກໍຕ້ອງໄດ້ກຽມພາສປອດ ກຽມຫຍັງດີໆ ມາແຕ່ພຸ້ນ ແລ້ວກໍເພື່ອຈະໄດ້ມາໃຊ້ຂໍ້ມູນຢູ່ຣັດເຊຍໄດ້ພີ່ນ້ອງເອີຍ. ເຮົາຕ້ອງໄດ້ແປພາສປອດຫັ້ນນະ ເປັນຣັດເຊຍແລ້ວຈັ່ງໄດ້ພີ່ນ້ອງ ຈະໄປຊື້ຂໍ້ມູນຢູ່ວ່າເຄື່ອນໄຫວຫຍັງຢູ່ຣັດເຊຍໄດ້ພີ່ນ້ອງເອີຍ. ເອົາ ມື້ນີ້ກຳລັງຊິໄປພີ່ນ້ອງ ກຽມເຄື່ອງ ກຽມຂອງ. ຖືວ່າເບີເກົ່າເຮົາໃຊ້ບໍ່ໄດ້ແລ້ວພີ່ນ້ອງ ເຮົາຕ້ອງໄດ້ໄປຊື້ເບີໃໝ່. ກຳລັງຊິໄປ ຕອນນີ້ຢູ່ເຮືອນພີ່ນ້ອງ ກໍຟ້າວແດ່ ພໍດີເຮົາກໍເລີກຮຽນຄ່ຳແລ້ວເດ້ນີ້ ຢ້ານຮ້ານເພິ່ນຊິປິດພີ່ນ້ອງເອີຍ ເພາະວ່າໝູ່ຄູ່ຢູ່ໃນຫັ້ນເຂົາເຈົ້າບໍ່ມີເບີໃຊ້ພີ່ນ້ອງເອີຍ. ເຮົາຢູ່ນອກກໍຈຳເປັນຕ້ອງໄດ້ໄປຊື້ໃຫ້ກັນພີ່ນ້ອງເອີຍ ຊ່ວຍເຫຼືອເຊິ່ງກັນແລະກັນແບບນີ້ແຫຼະຢູ່ຣັດເຊຍ. ເອົາ ພີ່ນ້ອງ ດຽວເຮົາຊິຖ່າຍໃຫ້ເບິ່ງບັນຍາກາດ ແລ້ວກໍຕິດຕາມໄປເນາະ. ການໃຊ້ຊີວິດຢູ່ຣັດເຊຍກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ຈັ່ງຊີ້ແຫຼະຊີວິດເມືອງໜາວ. ເຄື່ອງໄດ້ກຽມສາມສີ່ໂຕພີ່ນ້ອງເອີຍ. ເອົາ ດຽວໄປຮອດແລ້ວຊິຖ່າຍໃຫ້ເບິ່ງເດີ. ຫຸງເຂົ້າຖ້າເດີໂອເລ. ແລ່ນໄປຈະປຶດພີ່ນ້ອງ ຍ່າງໄປຈະປຶດ. ຄ່ຳແລ້ວເດ້ ຟ້າວເດ້ພີ່ນ້ອງເອີຍ ຢ້ານຮ້ານເຂົາປິດ. ສ່ວນເລີ່ມຮຽນກໍຄ່ຳແລ້ວພີ່ນ້ອງເອີຍ. ແນວນີ້ລະຊີວິດເມືອງໜາວພີ່ນ້ອງເອີຍ ໃຊ້ຊີວິດແຂ່ງກັບເວລາ. ບ້ານເພິ່ນພີ່ນ້ອງເອີຍ ຖືວ່າໄກເຕີບໄດ໋ນີ້ນະ ປະມານຫຼັກປາຍ 2 ຫຼັກພຸ້ນໄດ໋ນີ້ ຊິຍ່າງເອົາພີ່ນ້ອງເອີຍ. ພໍດີຖ່າຍຄລິບໃຫ້ເບິ່ງພ້ອມເລີຍ. ໃຊ້ຊີວິດແຂ່ງກັບເວລາພີ່ນ້ອງເອີຍ ຟ້າວ ຢ້ານແບບປິດແດ່ພີ່ນ້ອງເອີຍ. ອາກາດກໍບໍ່ໜາວຫຼາຍມື້ນີ້ນະ ຖືວ່າທຳມະດາໄດ໋ມື້ນີ້ນະ. ລົບປະມານເທົ່າໃດວະ ເຮົາເບິ່ງມື້ສວຍນີ້ 12 13 ອົງສາພີ່ນ້ອງ ຖືວ່າທຳມະດາ ແຕ່ເຮົາມີລົມເດ້ນີ້ ເບິ່ງລົມພັດ ຖືວ່າຊ່ຳນີ້ຖືວ່າຍັງທຳມະດາພີ່ນ້ອງ ຢູ່ຣັດເຊຍນະ. ເອົາ ນີ້ລະບ້ານເພິ່ນພີ່ນ້ອງເອີຍ ໃຊ້ຊີວິດແຂ່ງເວລາເຮົາກໍໄດ້ພີ່ນ້ອງເອີຍ. ເລີກໂຮງຮຽນຟ້າວ ພໍດີມາກໍໃຫ້ໝູ່ແຕ່ງກິນຖ້າ ພໍດີມາແລ້ວກໍກິນເຂົ້າພີ່ນ້ອງເອີຍ. ຄັນບໍ່ມີລົມນີ້ ຮູ້ວ່າບໍ່ໜາວເລີຍພີ່ນ້ອງ ຄັນ 10 ປາຍອົງສາ 11 12 ນີ້. ອັນນີ້ກໍຖືວ່າມີລົມແດ່ ແລ້ວກໍເຢັນແດ່ໜ້ອຍໜຶ່ງ ແຕ່ກໍທຳມະດາພີ່ນ້ອງເອີຍ. ທັງຍ່າງທັງແລ່ນພີ່ນ້ອງ ຟ້າວໄປ ເພາະວ່າໃຊ້ເບີຢູ່ຣັດເຊຍບໍ່ໄດ້ແລ້ວພີ່ນ້ອງ ເບີເກົ່າ ເພາະວ່າເຮົາບໍ່ໄດ້ລົງທະບຽນ ເຂົາເຈົ້າຈະຕັດເບິດເລີຍ. ບໍ່ວ່າແຕ່ຄົນບ້ານເພິ່ນ ແລ້ວກໍຄົນບ້ານເຮົາ ເຂົາເຈົ້າຈະຕັດໃໝ່ ແລ້ວກໍໃຫ້ໄປຊື້ ເພາະວ່າຈະໃຫ້ມັນເຂົ້າກັບຂໍ້ມູນທຳຫຍັງນະພີ່ນ້ອງ ເຮົາກໍບໍ່ຈັກດອກ ເພາະວ່າມາຢູ່ບ້ານເພິ່ນເນາະພີ່ນ້ອງເນາະ. ເພິ່ນເຮັດແນວໃດກໍເຮັດນຳເພິ່ນ ມັນບໍ່ມີສັນຍານຕິດຕໍ່ໄປຫາພໍ່ຫາແມ່ທາງບ້ານກໍຍາກພີ່ນ້ອງເອີຍ. ເຮົານີ້ແຮ່ງຈຳເປັນຕ້ອງມີສັນຍານ ເພາະວ່າໄດ້ອັບຄລິບເດ້ພີ່ນ້ອງເອີຍ ເພື່ອໃຫ້ພີ່ນ້ອງທາງບ້ານໄດ້ຊົມນຳວ່າຊີວິດຢູ່ພີ້ເປັນຈັ່ງໃດ. ເອົາ ດຽວໄປຮອດເຮົາຊິຖ່າຍໃຫ້ເບິ່ງ. ອັນນີ້ກໍຢູ່ ພໍດີຢູ່ໄຟແດງສີ່ແຍກໜ້າເຮືອນ. ເອົາ ພີ່ນ້ອງ ກຳລັງຊິໄປ ຄ່ຳມືດເດ້ພີ່ນ້ອງເອີຍ ເຮົາກໍຊິຟ້າວເລັ່ງ ເພາະວ່າຢ້ານບໍ່ທັນເວລາພີ່ນ້ອງເອີຍ. ໃນຮ້ານເຂົາເຈົ້າຊິປິດເດ້ ຊິຊື້ສອງສາມເບີພຸ້ນນະພີ່ນ້ອງ ຊິໄດ້ບໍ່ ພາສປອດອັນດຽວ. ເຮົາກໍຊິລອງໄປເບິ່ງວ່າຊິໄດ້ບໍ່ໄດ້ ຄັນໄດ້ລະກະໂອເຄພີ່ນ້ອງເອີຍ ຄັນບໍ່ໄດ້ລະກະກັບ. ນີ້ກໍບ້ານເພິ່ນພີ່ນ້ອງເອີຍ ຍາມແລງ ຖືວ່າອາກາດບໍ່ໜາວປານໃດເດີ ມື້ນີ້ 10 ປາຍອົງສາພີ່ນ້ອງເອີຍ. ຄັນບໍ່ມີລົມນີ້ແຮ່ງອັນນັ້ນ ແຮ່ງຢູ່ສະບາຍເລີຍ. ອັນນີ້ມີລົມແດ່ ມັນກໍຊິເຢັນໆໜ້ອຍໜຶ່ງ ແຕ່ຖ້າຄັນບໍ່ມີລົມລະກະຊິໄຄໄປພີ່ນ້ອງ. ເອົາ ວັນທີ 9 ເດີພີ່ນ້ອງເອີຍ ວັນທີ 9 ເດືອນ 2 ຢູ່ຣັດເຊຍເດີ. ຕອນນີ້ເຮົາຖ່າຍຄລິບຢູ່ນີ້ ສຳລັບຍາມແລງບ້ານເພິ່ນພີ່ນ້ອງເອີຍ ກຳລັງຊິຍ່າງໄປຊື້ເບີ. ເອົາ ຝາກພີ່ນ້ອງເປັນກຳລັງໃຈໃຫ້ແດ່ເດີ ເຮົາກຳລັງຊິໄປຊື້ພີ່ນ້ອງເອີຍ. ໃຊ້ຊີວິດແຂ່ງກັບເວລາ ເພື່ອຢາກມີຄລິບມີຫຍັງລົງໃຫ້ເບິ່ງ ເຮົາກໍຊິຖ່າຍໃຫ້ເບິ່ງການເຄື່ອນໄຫວຊີວິດຂອງເຮົາແຕ່ລະມື້ພີ່ນ້ອງເອີຍ. ເອົາ ນີ້ລະພີ່ນ້ອງເອີຍ ຊີວິດຢູ່ເມືອງໜາວນະພີ່ນ້ອງເອີຍ. ອີ່ຫຍັງກໍໄດ້ຊ່ວຍກັນພີ່ນ້ອງເອີຍ. ມາຢູ່ຣັດເຊຍນີ້ ຄັນບໍ່ນັ້ນອາດຈະເປັນໂລກຊຶມເສົ້າໄດ໋ພີ່ນ້ອງ ຄັນບໍ່ອົດບໍ່ທົນແທ້ໆນະພີ່ນ້ອງເອີຍ. ເພາະບ້ານເພິ່ນຈະຢູ່ງຽບໆສະຫງົບພີ່ນ້ອງເອີຍ ຢູ່ໃຜຢູ່ມັນ ບໍ່ມ່ວນໆເຮຮາຄືບ້ານເຮົາເດ້. ນີ້ ເບິ່ງລົດຖະໜົນເສັ້ນທາງກໍງຽບເຫງົາຈັ່ງຊີ້ແຫຼະພີ່ນ້ອງ ຢູ່ຣັດເຊຍນະ. ກຳລັງຍ່າງໄປພີ່ນ້ອງເອີຍ ເຮົາກໍທັງຍ່າງທັງແລ່ນ ເພາະວ່າໄດ້ຊ່ວຍກັນພີ່ນ້ອງ ເພາະວ່າໝູ່ຢູ່ໃນເຂົາເຈົ້າອອກມາບໍ່ໄດ້ ເຮົາຢູ່ນອກກໍຕ້ອງໄດ້ໄປຊື້ໃຫ້ກັນພີ່ນ້ອງເອີຍ. ເພາະວ່າມັນກໍສຳຄັນເນາະ ເວົ້າເລື່ອງໃຊ້ສັນຍານອິນເຕີເນັດ ການຕິດຕໍ່ສື່ສານພີ່ນ້ອງເອີຍ ຂາດບໍ່ໄດ້ເດ້ໂຕນີ້ນະ ຂາດແລ້ວກໍເຫງົາຫງອຍເດ້ພີ່ນ້ອງເອີຍ. ເປັນໂລກຊຶມເສົ້າຊ້ຳລະ ຄັນບໍ່ມີສັນຍານເນັດ. ເອົາ ກຳລັງຍ່າງພີ່ນ້ອງ ໂອ້ ຄ່ຳເຕີບ. ທັງຍ່າງທັງແລ່ນພີ່ນ້ອງເອີຍ. ໜ້າຈະທັນຢູ່ ມື້ນັ້ນເຮົາກໍອອກມາວັນ ອັນມື້ພັກແນວນີ້ ແລ້ວເຮົາກໍໄປຊື້ກັນຍັງທັນພີ່ນ້ອງເອີຍ. ມື້ນີ້ກໍຕ້ອງທັນພີ່ນ້ອງ ແຕ່ມື້ນັ້ນຫັ້ນບໍ່ໄດ້ມາເຮືອນເດ້ ເຮົາໄປເລີຍ ເຮົາຍ່າງໄປຊື້ເລີຍມື້ນັ້ນນະພີ່ນ້ອງເອີຍ. ເຄີຍຊື້ເທື່ອໜຶ່ງລະພີ່ນ້ອງ ເບີນະ ແຕ່ມື້ນີ້ຊິລອງໄປຊື້ອີກສາມເບີພີ່ນ້ອງເອີຍ ເບິ່ງຊິໄດ້ບໍ່. ພາສປອດໜຶ່ງຊິສາມາດຊື້ເບີຢູ່ຣັດເຊຍໄດ້ຈັກອັນເນາະເບິ່ງ ເພາະວ່າມີແຕ່ຂອງເຮົາພີ່ນ້ອງເອີຍ ທີ່ແປອັນພາສປອດເປັນພາສາຣັດເຊຍເນາະ ແລ້ວມັນຈຶ່ງຊື້ໄດ້ພີ່ນ້ອງເອີຍ. ຄັນເປັນພາສປອດທີ່ເຮົາເອົາມາແຕ່ບ້ານກໍຍັງຊື້ບໍ່ໄດ້ ສຳລັບຢູ່ຣັດເຊຍພີ່ນ້ອງ. ເອົາ ລອງເບິ່ງເດີ ຕິດຕາມເບິ່ງ ມື້ນີ້ເຮົາຊິໄດ້ບໍ່ໄດ້ ເຮົາຊິຊື້ສາມເບີພີ່ນ້ອງເອີຍ. ຢູ່ບ້ານເພິ່ນ ຍາມແລງ ແຂ່ງຊີວິດກັບເວລາພີ່ນ້ອງເອີຍ. ບໍ່ທັນລະພີ່ນ້ອງເອີຍ ໄຟແດງ. ໂອ້ຍ ທັນຢູ່ເດ້ນີ້ 10 ປາຍນາທີ. ໂອ້ຍ ແລ່ນໆ ພີ່ນ້ອງເອີຍ ທາງນັ້ນຖ້າບໍ່ທັນ ເອົ້າ ບໍ່ທັນກໍຄ່ອຍຍ່າງເອົາພີ່ນ້ອງເອີຍ. ເນີ້ຍ ໂຄ້ງຂ້າງໜ້າຍັງອີກປະມານຫຼັກໜຶ່ງນີ້ລະພີ່ນ້ອງເອີຍ ກໍບໍ່ໄກປານໃດດອກ ຄັນບໍ່ຄາໄຟແດງກໍຊິໄວເດ້. ສຳລັບຊີວິດຢູ່ບ້ານເພິ່ນພີ່ນ້ອງເອີຍ ເມືອງໜາວເດີ ປະເທດຣັດເຊຍ ຄົນລາວອາໄສ. ເອົາ ຖ້າເບິ່ງ ດຽວໄປຮອດຮ້ານແລ້ວເຮົາຊິຖ່າຍເບິ່ງພີ່ນ້ອງວ່າຊິໄດ້ບໍ່ໄດ້. ໂອ້ຍ ມືດຊ້ຳພີ່ນ້ອງເອີຍ ມືດລະ ຊິທັນບໍ່ທັນເດ້. ຮ້ານກໍໄດ້ພີ່ນ້ອງເອີຍ ນີ້ກໍທັງຍ່າງທັງແລ່ນເຮົາກໍໄດ້ພີ່ນ້ອງ ຍັງຊິບໍ່ທັນຢູ່. ອັນນີ້ກໍເພິ່ນຈົນໄຕ້ໄຟເບິດລະແຕ່ລະບ່ອນ. ຊິຂີ່ລົດເມກໍຊະວ່າກະເທີນໂພດ ສາຍລົດເມນີ້ຊະວ່າມັນບໍ່ແລ່ນໄປຈົນຮອດບ່ອນເຮົາຂາຍເບີຫັ້ນພີ່ນ້ອງເອີຍ. ເສົາໂຄ້ງນີ້ ໄປຮອດຫັ້ນເສົາໂຄ້ງພີ່ນ້ອງເອີຍ. ຊິຂີ່ລົດເມທັງກະເທີນ ຄັນໄປຮອດຮ້ານເລີຍກໍໄຄ ລົດເມກໍໄດ້. ຈະບໍ່ເຫັນໜ້າເຮົາລະພີ່ນ້ອງເອີຍ ມືດຊ້ຳ ທັງຍ່າງທັງແລ່ນລະໄດ໋ນີ້ ຂີ່ບໍ່ທັນຢູ່. ຟ້າວຍ່າງຟ້າວແລ່ນພີ່ນ້ອງເອີຍ. ຊິຮອດລະ ປະມານ 300 ແມັດ. ຄັນເຮົາຊິຂີ່ລົດເມ ສຳລັບບໍ່ອັນ ລົດເມຖ້າໄປບໍ່ຮອດຮ້ານພີ່ນ້ອງເອີຍ. ທາງໜ້ານີ້ເຮົາໂຄ້ງເດ້ ຈະມີວົງວຽນທາງໜ້ານີ້ ລົດເມເຮົາຊິໂຄ້ງ ກະເທີນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ສຳລັບເມືອງໜາວເດີພີ່ນ້ອງເອີຍ ຊີວິດຣັດເຊຍ ຄົນລາວຢູ່ ນີ້ ລົດເມຊະວ່າຊິມາແລ້ວຊິມາໂຄ້ງນີ້ເນາະ ມັນຈະເປັນວົງວຽນ ຊອດແລ່ນໄປບໍ່ຮອດຮ້ານເນາະ. ດຽວເຮົາຊິຖ່າຍໃຫ້ເບິ່ງພີ່ນ້ອງເອີຍ. ນີ້ກໍຖືວ່າກຳລັງຍ່າງ ຍັງອີກປະມານ 300 ແມັດພີ່ນ້ອງ 300 ແມັດ. ປ້າ ວ່າບໍ່ໜາວກໍໜາວແລ້ວພີ່ນ້ອງເອີຍ ເຢັນໜ້າແລ້ວເດ້ນີ້ -13 ພີ່ນ້ອງເອີຍ. ເບິ່ງມື້ກີ້ -13 ອົງສາ ເພາະວ່າມັນມີລົມເດ້ພີ່ນ້ອງເອີຍ. ຄົນຣັດເຊຍວ່າທຳມະດາເດ້ ຄັນລົບ 10 ປາຍອົງສານີ້ພີ່ນ້ອງ. ເອົາ ດຽວຮອດພີ່ນ້ອງ ບຶດດຽວ ເຮົາກໍຟ້າວຄືກັນພີ່ນ້ອງເອີຍ. ເອົາ ຂອບໃຈພີ່ນ້ອງເດີທີ່ຕິດຕາມພີ່ນ້ອງເອີຍ ເບິ່ງຈົນມາຮອດພີ້ພີ່ນ້ອງ. ໃກ້ຊິຮອດລະ ຮ້ານດຽວຊິຖ່າຍໃຫ້ເບິ່ງພີ່ນ້ອງ. ເຮົາໄປຮອດລະ ໂອ້ ໂອ້ ມື່ນແທ້. ຮ້ານກໍບໍ່ໄກພີ່ນ້ອງ ໃກ້ຊິຮອດລະ ນີ້ ໝໍ່ໆນີ້ແຫຼະ ໜ້າຮ້ານລະນີ້ພີ່ນ້ອງ ຢູ່ນີ້. ເອົາ ສຳລັບຄົນລາວເດີພີ່ນ້ອງເອີຍ ຊິມາຮຽນ ຫຼືວ່າມາເຮັດວຽກເຮັດການ ຫຼືວ່າຄຸຍນ້ອງທາງເມືອງໄທ ທີ່ຊິເຂົ້າມາຣັດເຊຍພີ່ນ້ອງ ໃນຊ່ວງນີ້ ກໍຖືວ່າໃຫ້ກຽມພາສປອດ ຫຼືວ່າຖ້າມີໂອກາດ ຫຼືວ່ານັ້ນກໍແປເປັນພາສາຣັດເຊຍມາເລີຍກໍດີພີ່ນ້ອງເອີຍ ເພື່ອເຮົາຈະເຂົ້າມາໃນຣັດເຊຍຈະໄດ້ໃຊ້ສັນຍານ ຫຼືວ່າໄປຊື້ເບີຊື້ຫຍັງກໍຊິໄດ້ພີ່ນ້ອງເອີຍ. ໃນຮ້ານນະພີ່ນ້ອງ ເປັນຫ້າງໃຫຍ່ໆເດ້ພີ່ນ້ອງ ສຳລັບແຖວນີ້ກໍຖືວ່າໃຫຍ່ໂຕກວ້າງຂວາງເດ້. ມີລົດກະບະອີກພີ່ນ້ອງຢູ່ນີ້ ນີ້ ມີຄັນດຽວນີ້ເດ້ນີ້ນະ ຢູ່ນີ້ນະ ຣີໂວ ຣີໂວພີ່ນ້ອງ. ອັນນີ້ກໍຖືວ່າເປັນຮ້ານຂາຍເຄື່ອງຂາຍຂອງຢູ່ຣັດເຊຍພີ່ນ້ອງ. ເອົາ ກຳລັງຊິເຂົ້າໄປເດີພີ່ນ້ອງເອີຍ. ຫ້າງນີ້ກໍຖືວ່າໃຫຍ່ເດ້ພີ່ນ້ອງ ເປັນຂາຍທຸກສິ່ງທຸກຢ່າງ. ດຽວນີ້ເປັນເຄື່ອງໄຟຟ້າ ເຄື່ອງແຟຊັ່ນ ເຄື່ອງນຸ່ງເຄື່ອງຖື ໂທລະສັບ ຄອມພິວເຕີ ໂທລະທັດ ກໍມີຄົບພີ່ນ້ອງຢູ່ນີ້ນະ. ເອົາ ເຂົ້າໄປກັນພີ່ນ້ອງ ຂ້າງໃນລະ. ດຽວໄດ້ຊິຖ່າຍໃຫ້ເບິ່ງພີ່ນ້ອງເອີຍ. ໂອ້ ຫ້າງນີ້ຖືວ່າມີສິນຄ້າໄທ ແລ້ວກໍສິນຄ້າຫຼາຍປະເທດໄດ໋ພີ່ນ້ອງ ເພາະວ່າເປັນຫ້າງໃຫຍ່ ຫ້າງໃຫຍ່ໂຕໄດ໋ແຖວນີ້ ວ່າຄົນຣັດເຊຍມາບໍ່ຂາດພີ່ນ້ອງ ແຖວນີ້ນະ. ນີ້ຮອດລະ. ໂອ້ ຍັງບໍ່ປິດພີ່ນ້ອງ. ເອົາ ພີ່ນ້ອງເອີຍ ຄວາມຟ້າວຄວາມແລ່ນ ໃຜແຕ່ມາທັນຢູ່ພີ່ນ້ອງ. ນີ້ ດຽວຈັກໜ້ອຍຊິຊື້ເບິ່ງພີ່ນ້ອງ ຊິໄດ້ບໍ່ໄດ້ ລອງເບິ່ງ ຖ້າເບິ່ງ. ຕອນນີ້ກໍມີຄົນບ້ານເພິ່ນມາຊື້ຄືກັນພີ່ນ້ອງເອີຍ ເຮົາກໍຊິຖ້າເບິ່ງ. ອັນນີ້ກໍເພິ່ນກໍຂາຍໂທລະສັບແດ່ ຂາຍເບີຂາຍຫຍັງແດ່ພີ່ນ້ອງເອີຍ ຕ້ອງໄດ້ຕັ້ງຂໍ້ມູນຢູ່ພີ້ ຈັ່ງຊິຊື້ໄດ້ພີ່ນ້ອງ. ຖ້າແລ້ວລະກໍຊິຮອດຄິວເຮົາ. ຊື້ພີ່ນ້ອງເອີຍ ກຳລັງເອົາສາມອັນ ຊິໄດ້ຢູ່ພີ່ນ້ອງ ເພິ່ນວ່າໄດ້ຢູ່. ຄັນແມ່ນເຮົາຊື້ຕອນນີ້ເປັນສາມ ກໍຊິເປັນຫ້າອັນ ຈະເປັນຫ້າອັນລະບາດນີ້. ລອງເບິ່ງ ຄັນມື້ໜ້າມາຊື້ອີກໄດ້ກໍຊິໄດ້ອີກພີ່ນ້ອງ ເພາະວ່າຄົນລາວຢູ່ນີ້ກໍເກືອບຮອດ 30 ຄົນພີ່ນ້ອງ ປະມານ 30 ປາຍຄົນນະ. ແຕ່ລະຄົນກໍຖືວ່າຕອນນີ້ຍັງບໍ່ມີອິນເຕີເນັດເທື່ອ ແຕ່ວ່າຕ້ອງໄດ້ມາຊື້ເບີໃໝ່ພີ່ນ້ອງ ສຳລັບຖ້າຊິມາຢູ່ຣັດເຊຍພີ່ນ້ອງເອີຍ ເພາະວ່າເບີເກົ່າຫັ້ນ ເພາະວ່າແບບມັນເປັນເບີທີ່ແບບຍັງບໍ່ໄດ້ລົງທະບຽນອີ່ຫຍັງນະ ແລ້ວເພິ່ນ ເຂົາເຈົ້າຕັດເລີຍ ແລ້ວເຈົ້າຊື້ເບີໃໝ່ແລ້ວບາດນີ້ ສາມອັນ ເພິ່ນບອກໃຫ້ເຮົາເລືອກເອົາ ຢາກໄດ້ເບີໃດກໍເລືອກເອົາ ເອົາຕົວໃດກໍໄດ້ພີ່ນ້ອງເອີຍ. 5000 у вас вот эта составляет. VPN это Это VPN называется, да. Сейчас у меня тоже интернет нету. Если у вас хочет. Ну, сейчас, если вы оплатите, то у вас интернет уже сразу появится, то есть. Хорошо. Значит, сверху у нас также акция проходит. При покупке двух третий у вас пойдет в подарок. Вот, к примеру, захотите покупать, ну, чехол для телефона, либо какое-то зарядное устройство, либо шнур, то у вас защитное стекло можно получить бесплатно. А ну паспорт, нужно купить сколько сим-карт? Что ещё раз? А если одну паспорт, сколько купить? С одного паспорта? Да. А, да, вот я просто эти три сим-карты будут оформлены на ваш паспорт, получается. Если у нас хочет идут следующее завтра, я купить ещё можно? Ну, если хотите ещё купить сим-карту, да, вы можете. А, хорошо, да, да. Так, сейчас возьми, откройте телефон. ບໍ່ຮູ້ວ່າຊ່ວງນີ້ຢູ່ປະເທດອື່ນຊິເປັນຈັ່ງໃດເນາະ ພີ່ນ້ອງເນາະ ຊິມີສັນຍານອິນເຕີເນັດແບບຍາກແນວນີ້ບໍ່ ວ່າຢູ່ຣັດເຊຍຖືວ່າຂັດຂ້ອງເນາະ ພີ່ນ້ອງ ສັນຍານອິນເຕີເນັດ. Здесь. И потом фамилия, инициалы в следующей строке. Фамилия, да? Да, фамилия и ваши инициалы. Тут? Да. Также на втором листке один листок остаётся у вас. Тоже, да? Да, то же самое делайте. Один листок остаётся у вас на руках, один у нас. Также ещё нужно будет сделать с двумя. Сюда. Мы перескинули, закончили. Получается, то же самое нужно будет сделать. Тоже? Да, так же. И последний получается. Три листка у вас остаётся, три у нас. ໄດ້ມີລາຍເຊັນ ລາຍລັກອັກສອນຄັກແນ່. Это я уже забрал. То есть вот так же. Вот это уже У меня забрал? последний лист. Да, я уже забрал. Секунду, секунду. Также нужно будет расписаться. ຈ່າຍເງິນພີ່ນ້ອງບາດນີ້. Сейчас потом ещё одну нужно будет оплатить, последнюю. Да, да. Тоже, чуть-чуть тоже. ໄປແລ້ວພີ່ນ້ອງ. ເບີໜຶ່ງຖືກ 450 ຮູເບິນ. Всё, сим-карта у вас уже активна, можете уже вставлять и пользоваться. ຖືວ່າຮຽບຮ້ອຍ ເມືອໄດ້ສາມ. Да, до свидания. ໄດ້ສາມເບີ ໄດ້ເອກະສານພ້ອມພີ່ນ້ອງບາດນີ້ ໄດ້ເຊັນເອກະສານພ້ອມໄດ້ນີ້. ເອົາ ຖືວ່າໄດ້ແລ້ວພີ່ນ້ອງເອີຍ ຖືວ່າເຮົາໄດ້ເຊັນເອກະສານພ້ອມພີ່ນ້ອງ. ມາຊຸດກ່ອນນະວ່າຍັງບໍ່ໄດ້ເຊັນຊ້ຳ. ໂອເຄ ພ້ອມພີ່ນ້ອງ ມື້ນີ້ວ່າຊິຊື້ເບີໃດໄດ້ພີ່ນ້ອງ ຢູ່ຣັດເຊຍກໍໄດ້. ເບີໜຶ່ງຖືກຢູ່ 450 ພີ່ນ້ອງເອີຍ. ກໍວ່າໄດ້ສາມເບີເລີຍ ພາສະປອດເຮົາອັນດຽວໄດ້ສາມເບີ ພໍດີເປັນຫ້າອັນລະ ກັບຂອງເຮົາ ແລ້ວກໍຂອງໝູ່ມື້ກ່ອນພີ່ນ້ອງເອີຍ. ໄປກັບພີ່ນ້ອງບາດນີ້ນະ. ວ່າຍັງໂຊກດີໄດ໋ພີ່ນ້ອງ ໄດ້ສາມເບີພຸ້ນນະ. ເຮົາຄິດວ່າພາສະປອດໜຶ່ງຈະຊື້ໄດ້ແຕ່ເບີໜຶ່ງ ຫຼືວ່າສອງເບີພີ່ນ້ອງ ອັນນີ້ຊື້ໄດ້ຮອດຫ້າລະ. ກໍຖືວ່າໂຊກດີຢູ່ພີ່ນ້ອງເອີຍ. ວ່າກໍຊິຫຼາຍຄົນ ເຮົາກໍຊິໄດ້ຊ່ວຍໝູ່ຄູ່ ຫຼືວ່າລຸ້ນນ້ອງ ກໍຍັງມີປີ 0 ແລ້ວກໍປີ 1 ພີ່ນ້ອງເອີຍ ທີ່ເຂົາເຈົ້າຍັງບໍ່ຮູ້ມາຊື້. ກໍຖືວ່າເຮົາກໍໄດ້ຢູ່ນອກ ກໍໄດ້ມາຊື້ມາຊ່ວຍເຫຼືອກັນພີ່ນ້ອງເອີຍ ເພາະວ່າມັນບໍ່ມີສັນຍານນີ້ກໍຢູ່ບໍ່ໄດ້ເດ້ພີ່ນ້ອງ. ອັນນີ້ກໍຊິອອກເມືອພີ່ນ້ອງບາດນີ້ນະ ໃຄແຕ່ຮ້ານເພິ່ນກໍບໍ່ປິດພີ່ນ້ອງເອີຍ. ເມືອຊອກແນວກິນ ແນວກິນຕໍ່ພີ່ນ້ອງເອີຍ ມື້ອື່ນໄປໂຮງຮຽນ. ຖືວ່າເຂົ້າໂຮງຮຽນຢູ່ຣັດເຊຍບໍ່ມີມື້ພັກໃດພີ່ນ້ອງເອີຍ. ຈັນ ຈຳ ວັນອາທິດ ຫຼືວ່າໄດ້ໄປໂຮງຮຽນທຸກມື້ພີ່ນ້ອງເອີຍ. ໃນ 6 ປີທີ່ເຮົາມາສຶກສາຮ່ຳຮຽນນີ້ ເຮົາບໍ່ມີມື້ພັກຢູ່ຣັດເຊຍພີ່ນ້ອງເອີຍ. ສຳລັບການຮຽນການສອນຢູ່ພີ້ ຖືວ່າໄດ້ຮຽນທຸກມື້ພີ່ນ້ອງ. ວັນອາທິດຫັ້ນ ຮູ້ວ່າບໍ່ໄດ້ຂຶ້ນຫ້ອງຮຽນ ແຕ່ຫາກກໍໄດ້ໄປພີ່ນ້ອງ ເພາະວ່າໄດ້ໄປແບບມີເວລາລວມບໍ່ ມີຫຍັງຫັ້ນນະພີ່ນ້ອງ ເຮົາຈະໄດ້ລວມຢູ່ຫັ້ນ. ສຳລັບຄົນລາວມາຢູ່ພີ້ເດີພີ່ນ້ອງເອີຍ ຖ້າຊິມາກະກຽມແບບ ຄັນມີຢູ່ບ້ານກະແປພາສາ ອັນພາສະປອດມາເລີຍພີ່ນ້ອງ. ຄັນບໍ່ມີກະມາເຮັດຢູ່ພີ້ພີ່ນ້ອງເອີຍ ຫຼືວ່າແບບມາແຈ້ງຄົນເຂົ້າອອກເມືອງບໍ ເປັນແນວໃດກໍບໍ່ຮູ້ ມາພີ້ລະມັນຫາກມີບ່ອນພີ່ນ້ອງ ແປພາສາ ປະລິໂວດ ພີ່ນ້ອງເອີຍ. ເອົາ ສຳລັບມື້ນີ້ເຮົາກໍຊິເມືອພີ່ນ້ອງ ຊິໄປຊອກຊື້ແນວຢູ່ແນວກິນ ແລ້ວກໍຊິອອກເມືອ. ເຈີກັນໃໝ່ມື້ໜ້າພີ່ນ້ອງເອີຍ. ສຳລັບມື້ນີ້ພີ່ນ້ອງເດີທີ່ຮັບຊົມຄລິບ ແລ້ວກໍຊີວິດຢູ່ຣັດເຊຍພີ່ນ້ອງເອີຍ ຊິຊອກຊື້ແນວກິນ ກໍເມືອແຕ່ງກິນບາດນີ້.